ບ່າວ ລາວຊື່ຫຍັງວະ ຂ້ອຍລືມພີ່ນ້ອງ. ລາວບໍ່ໄດ້ເກັບໄວ້ໃນໃຈເດ້. ເພິ່ນຕຳໝາກຖົ່ວ. ບໍ່ຈຳ ບໍ່ຕ້ອງຈຳດອກ. ພີ່ນ້ອງ ຈື່ແລ້ວບໍ່ ວັນນີ້ວ່າເປັນໃຜ? ສະບາຍດີ. ມື້ນີ້ມີພິເສດມາຈັກຄົນ? ອັນນີ້ກໍມາອີກ. ສະບາຍດີ. ຂ້ອຍກໍບໍ່ເຄີຍເຫັນຈັກເທື່ອເນາະພີ່ນ້ອງ. ຝັ່ງລາວເດີ ນະ. ແຕ່ຝັ່ງລາວ. ມື້ນີ້ກໍມາຫານ້ອງນີນາ ແລ້ວກໍນ້ອງພັດສະລາ. ເອື້ອຍເຈວໄດ້ຊິໄປຫາບໍ່? ໄປ ໄປຫາ. ເວົ້າງ່າຍວ່າຈະມາຫາເຈົ້າ ຫານີນາ ຕ້ອງຮອດເຈວ. ເພາະວ່າຕິດກັນພີ່ນ້ອງ ບ້ານຕິດກັນ ແມ່ນ ແຕ່ວ່າກໍຢູ່ໄກກັນເຕີບ. ເອົ້າ ຄືຄົນງາມມາແຕ່ທາງໃດນະອີ່ຫຼ້າ? ເອົ້າ ໃຜອັນນີ້? ບໍ່ຈື່ບໍ່ ແກ້ເສື້ອອອກ. ໃຜອັນນີ້ພີ່ນ້ອງ? ມາສະບາຍດີ ສະບາຍດີຈ້າ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນ ພົບພໍ້ກັບຊ່ອງນີນາສາວຫ້ວຍຍາງຈ້າ. ມື້ນີ້ກັບຂ້ອຍບໍ່ໄດ້ໄປໂຮງຮຽນນະພີ່ນ້ອງ ເປັນມື້ວັນຄານເນາະ ຂ້ອຍໄປແຕ່ມື້ວານນີ້ ເພາະວ່າເຮົາຢຸດໂຮງຮຽນ ມີຄົນຊິມາຫາພີ່ນ້ອງ ເປັນຄົນ ເປັນແບບວ່າຜູ້ບ່າວຝັ່ງໄທວ່າຊີ້ຊະ ບໍ່ແມ່ນຜູ້ບ່າວເດີທຸກຄົນ ຖ້າໄປເບິ່ງໄປຊົມເນາະ ເປັນອ້າຍຝັ່ງໄທຊະ ເຄີຍຖ່າຍຄລິບນຳກັນ ຂ້ອຍໃຫ້ຊຸເຈົ້າເດົາວ່າເປັນໃຜພີ່ນ້ອງ. ຕອນນີ້ກໍເປັນເວລາປະມານ 7 ໂມງ ຂ້ອຍກໍຍັງບໍ່ໄດ້ອາບນ້ຳແຕ່ງໂຕ ຈັ່ງໃດຫາກໍຊິໄປອາບນ້ຳ ຖ້າຕ້ອນຮັບອ້າຍເພິ່ນມາພີ່ນ້ອງ ຢູ່ໃນເຮືອນ ເຊະ ຊຸເຈົ້າເດົາມາດູວ່າເປັນໃຜ. ຂ້ອຍວ່າຊຸເຈົ້າເຄີຍເຫັນ ເພາະວ່າຂ້ອຍເຄີຍຖ່າຍຄລິບນຳກັນຫຼາຍຄລິບແລ້ວ ຊຸເຈົ້າຖ້າມາເບິ່ງມາຊົມເດີພີ່ນ້ອງເດີ. ຂ້ອຍກຳລັງຍັງບໍ່ໄດ້ອາບນ້ຳ ຈັກໜ້ອຍກໍຊິໄປຫາອາບນ້ຳແຕ່ງໂຕມາເນາະ ເພື່ອຊິມາຫານ້ອງນີນາ ແລ້ວກໍນ້ອງພັດສະລາ ແລ້ວກໍສາວເຈວ ແຕ່ວ່າມາຫາກັນຄົນລະເທື່ອເນາະ ສາວເຈວຫັ້ນກໍຈະກັບໄປຫາພຸ້ນອີກ. ໄປໆ ຂໍໂຕໄປອາບນ້ຳກ່ອນ ຖ້າລຸ້ນຖ້າຊົມວ່າຊິເປັນໃຜ. ເຮົາຊິລັກເບິ່ງຜູ້ບ່າວສຳພາດສາວພັດສະລານະພີ່ນ້ອງ ຜູ້ບ່າວສຳພາດ ມີແຕ່ຜູ້ບ່າວສາມຄົນພີ່ນ້ອງ ສຳພາດເພິ່ນເຂີນນະເນາະພີ່ນ້ອງ. ພີ່ນ້ອງ ຈື່ແລ້ວບໍ່ ວັນນີ້ວ່າເປັນໃຜ? ສະບາຍດີ. ມື້ນີ້ມີພິເສດມາຈັກຄົນ? ອັນນີ້ກໍມາອີກ. ສະບາຍດີ. ຂ້ອຍກໍບໍ່ເຄີຍເຫັນຈັກເທື່ອເນາະພີ່ນ້ອງ. ຝັ່ງລາວເດີ ນະ. ແຕ່ຝັ່ງລາວ. ມື້ນີ້ກໍມາຫານ້ອງນີນາ ແລ້ວກໍນ້ອງພັດສະລາ. ເອື້ອຍເຈວໄດ້ຊິໄປຫາບໍ່? ໄປ ໄປຫາ. ເວົ້າງ່າຍວ່າຈະມາຫາເຈົ້າ ຫານີນາ ຕ້ອງຮອດເຈວ. ເພາະວ່າຕິດກັນພີ່ນ້ອງ ບ້ານຕິດກັນ ແມ່ນ ແຕ່ວ່າກໍຢູ່ໄກກັນເຕີບ. ເອົ້າ ຄືຄົນງາມມາແຕ່ທາງໃດນະອີ່ຫຼ້າ? ເອົ້າ ໃຜອັນນີ້? ບໍ່ຈື່ບໍ່ ແກ້ເສື້ອອອກ. ໃຜອັນນີ້ພີ່ນ້ອງ? ມາສາມຄົນນີ້ ມາສະບາຍດີກ້ອງຂ້ອຍ. ສະບາຍດີ ນະ. ສະບາຍດີ FC ສາວນີນາເດີ. ຂໍອະນຸຍາດເດີ ມື້ນີ້ມາກິນເຂົ້າກັບສາວນີນາເດີ. ຜູ້ພີ່ນ້ອງ ມາປະມານບັນຍາກາດສວຍໆເນາະ ນີ້ ມາຢູ່ກະທ່ອມນ້ອຍນ້ອງພັດສະລາ. ສຳພາດເນາະພີ່ນ້ອງ ຂ້ອຍຕອນແລກຂ້ອຍຄິດວ່າລາວເປັນຄົນໄທ. ໂອ້ຍ ນັ່ງໜ້າແບບນີ້ບໍ່ຄົນໄທນະ ເຈົ້າກໍໂພດໂພດເນາະ. ຄິດວ່າລາວເປັນຄົນຝັ່ງໄທເນາະ ເຫັນມາກັບອັນອ້າຍມັນເນາະພີ່ນ້ອງ ຄິດວ່າເປັນຄົນໄທເດ້ເນາະ. ບໍ່ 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 ບ່າວຫວດເດ້? ບ່າວຫວດເປັນຄົນຜູ້ໄທ. ຄົນຜູ້ໄທ. ເຈົ້າເດ້? ຄົນ ຄົນລາວ. ຄົນລາວຢູ່ບ້ານໃດ? ຢູ່ເຊໂປນ. ບ້ານເຊໂປນ. ປາດ ມາໄກເນາະພີ່ນ້ອງ. ອັນ ຕັ້ງໃຈມາຫາເນາະ. ເອີຍ ເຮົາຄິດວ່າເຈົ້າພາອັນຄົນໄທມາແບບຄົນບ້ານດຽວກັນກັບເຈົ້າ. ເຮົາກໍຟັງເຫິງເຕີບໄດ໋ ສຽງປາກກໍໄດ້. ເຈົ້າຟັງສຽງຂ້ອຍບໍ່ອອກບໍ່? ເອີ ຟັງອອກຢູ່ ຫາກບໍ່ຮູ້ ຄິດວ່າ ເອີ ມາຢູ່ ຄືຊິວ່າມາຖ່າຍຄລິບເພິ່ນແລ້ວວ່າ ຄືຊິປາກລາວເປັນເບິດ. ແລ້ວນີ້ກໍເປັນ ຟັງສຽງອ້າຍມັນເນາະ ກະດຽວວ່າລາວມາລາວເຫິງເນາະ ກະດຽວວ່າລາວຄືຊິປາກ. ບັດນີ້ ລາວ ບັດນີ້ນະ ອີ່ຫຼ້າ ບັດນີ້ເຈົ້າຖາມພາສາກິນເຂົ້າກິນນ້ຳລາວເບິ່ງເດີ ບັດນີ້ເດີ ບັດຍາມກິນເຂົ້າກິນນ້ຳເດີ ລາວ ຂ້ອຍບອກລາວເປັນຄົນບຣູແລ້ວວ່າ ເອົ້າ ອີຫຍັງບັດນີ້ ຄົນລາວລະວ່າ ລະວ່າ ຄົນບຣູກັບຄົນລາວ ຄົນບຣູ. ກິນເຂົ້ານີ້ຈະໂດນລະວ່າ. ແມ່ນແລ້ວ. ອໍ ໂອ້ຍ ພີ່ນ້ອງ ເຮົາຮູ້ຢູ່ ເຮົາກະຟັງສຽງປາກກະຈະຄືຄົນລາວແດ່ ບໍ່ຈະຄືຄົນລາວແດ່. ເວົ້າໄດ້ບໍ່ພາສານີ້ກະ? ບໍ່. ພໍຮູ້ແລ້ວວ່າກິນເຂົ້າ. ຮູ້ ກິນເຂົ້າ ຮູ້ຢູ່. ຈັກແຕ່ກິນເຂົ້າກັບກິນນ້ຳ. ກິນນ້ຳເຮົາຍັງບໍ່. ຮະ? ໄປເດີ ໄປເດີອີ່ຫຼ້າ ໄປເດີກິນນ້ຳ. ເອົ້າ ແຕ່ບ້ານເຈົ້າຄືວ່າມີຢູ່ນະ. ມີ ແຕ່ວ່າແບບບໍ່ໄດ້ສູ່ເວົ້າເດ້. ມີຫຼາຍຢູ່ນີ້ ອັນນີ້ກໍແມ່ນ. ໃສ ເຮືອນຫຼັງນີ້? ແມ່ນ. ເຮືອນຫຼັງນີ້. ອໍ ຮູ້ຈັກແຕ່ກິນເຂົ້າ ງົວຄວາຍຮູ້ຈັກຢູ່. ງົວຄວາຍວ່າຈັ່ງໃດລະ? ຕະຫຼຽດຕະແກງ. ເວົ້າລວມກັນຫັ້ນໄດ້ ແຕ່ບໍ່ຮູ້ວ່າຕະຫຼຽດຄວາຍຫຼືງົວຊື່ໆ. ຕະຫຼຽດນະຄວາຍ. ເດ້ ຕະຫຼຽດນີ້. ນະ ເຫັນບໍ່? ຄວາຍວ່າຊັ້ນ. ຢ່າໃຫ້ອ້າຍກິນຫຍ້າຫຼາຍອີ່ຫຼ້າເອີຍ. ຈັກຄືຄວາຍຫຼືຄືໝີເນາະພີ່ນ້ອງ ທັງໜວດທັງເຂົາ. ສ່ວນມາກເຂົາຊິວ່າອ້າຍເປັນຄວາຍເດ້ ເພາະກິນຫຍ້າຫຼາຍວ່າຊັ້ນ. ມາສຳພາດພີ່ນ້ອງ ຄົນລາວຄືກັນ ຂ້ອຍກໍໄດ້ຈັ່ງລົງຄົນປະເທດຕົວເອງ. ໂອ້ຍ ລົງໄດ້ຈັ່ງໃດວະ ເຈົ້າກໍບໍ່ເບິ່ງເລີຍເນາະ ນາງໜ້າແບບນີ້ກໍຍັງເຊື່ອວ່າເປັນຄົນໄທຊັ້ນ. ເອົາ ເຫັນມາກໍປະມານເນາະພີ່ນ້ອງ ມີຖອດເສື້ອ ມີຖອດຂົນ. ບໍ່ ມີຖອດຂົນ. ໜ້າຕາຄືກົບ ຖ້າແມ່ນມາກັບບ່າວມັນກໍແມ່ນຄົນໄທໝົດເລີຍບໍ ເຈົ້າຄິດນະ. ໂອ້ຍເນາະ ຄິດໃນໃຈ ໂອ້ຍ ເຈົ້າຂອງພີ່ນ້ອງ ລົງຄົນປະເທດຕົວເອງ. ແທ້ດີລະ ແມ່ນບໍ່? ແມ່ນ ແລ້ວວ່າຄອນເທັນຊື່ໆ ຕິ ບໍ່ ຄອນເທັນລົງອີ່ຫຼີແຫຼະ ມັນ ລົງແທ້ ເຮົາຈັ່ງຄິດວ່າ ເອີ ປິດຄລິບກ່ອນ ຊິມາຖາມນຳຫຼັງກໍແລ້ວກັນ. ບໍ່ໄດ້ຄິດວ່າຊິມາໄກປານນີ້ ພີ່ນ້ອງຢູ່ເຊໂປນພຸ້ນ. ສະແດງວ່າລາວບໍ່ເຄີຍເຫັນຄລິບຂ້ອຍໃນຊ່ອງເຈົ້າເນາະ ລາວເບິ່ງອັນ ແຕ່ໃນໄຮ່ນາ ເປັນຕາແຊບເນາະ ອີ່ຫຼາເນາະ ເຂົາເອີ້ນຫຍັງກໍ ເປັນຕາປີ້ງແຊບເນາະ. ພຸ້ນລະຄັບ ຕາກ້ອງຢູ່ພຸ້ນຄັບ ເພິ່ນກໍຊິເງີກໄປທາງພຸ້ນແດ່ຈັກໜ້ອຍໜຶ່ງແດ່ ໄປເບິ່ງກ້ອງຕົວເອງເດີແຫຼະເຮີ້ຍ. ນີ້ເດີ ເອງຖ່າຍຄລິບຢູ່ພີ້ເດີ. ນີ້ລະຄັບ ສະໄຕລ໌ຂອງນ້ອງກະລານີ້ແຫຼະ. ເພື່ອໄດ້ ອັນນີ້ຄືປານ້ຳໂຂງທຸກຄົນ ໃສ່ເກືອຫຼາຍໆ ເວລາຍ່າງມັນຊິຂາວໂຄກໆເລີຍນະ. ແມ່ນ. ແລ້ວມັນຍາມກິນເຮົາກໍເຄຍອອກນະ ແລ້ວກິນເກືອໄດ້ແຫຼະ. ມັນບໍ່ເຂົ້າເນື້ອດອກ ເພາະວ່າເຮົາບໍ່ໄດ້ຊອກເກັດອອກ ພໍດີເລີຍ. ແມ່ນໆ ນີ້ແຫຼະຄັບ ບັນຍາກາດແບບບ້ານໆຄັບ ນານໆ ປີ້ງປາພີ່ນ້ອງ ໂຊສີມືສູ່ຜູ້ບ່າວ ມາກິນເຂົ້າ. ເວລາຂ້ອຍຊວນຈະມາເນາະ ເພາະວ່ານ້ອງ ຈ້າ ປີ້ງປາເຮົາ ກັບໂຕນີ້ນະພີ່ນ້ອງ ໂຕນີ້ຈົນເຢັນເບິດແຫຼະ ປີ້ງປາຫົກໂຕ. ອັນ ນັ່ງກິນເຂົ້າຈົນໃສ່ຄົດໃສ່ຄໍໄປແລ້ວພີ່ນ້ອງ ອົດກິນເຂົ້າ ອົດກິນເຂົ້າເຊົ້າເພື່ອມາກິນເຂົ້າກັບສາວຫ້ວຍຍາງ. ນັ້ນຂ້ອຍກໍຍັງຄືກັນ ຊິຕຳໝາກຖົ່ວ ໝາກຖົ່ວໃສ່ສາວພັດສະລາເພິ່ນຕຳ ຂ້ອຍເປັນຄົນປີ້ງປານະພີ່ນ້ອງ. ຕຳຖົ່ວນ້ອງກໍວ່າຊິໃສ່ເກືອເຄິ່ງໜຶ່ງວ່າຊັ້ນ. ໃຜຢາກກິນເຂົ້າແຮງນີ້ ກິນເຄັມເຮົາກໍຢ້ານອົດກິນໄດ້ຢູ່ເດີ. ເພິ່ນກໍໄປຊື້ນ້ຳໂຄກມາພີ່ນ້ອງ ນັ່ງເວົ້າພື້ນເວົ້າແຜ່ນ. ເຈົ້າບໍ່ພາກັນກິນນີ້ ເອົ້າ ຈັ່ງໃດນີ້ ເອົ້າ ແມ່ ນ້ຳແຂງຊິລະລາຍ. ເຂົາອາຍຜູ້ບ່າວ ເຂົາກໍເລີຍບໍ່ກິນ. ອາຍຜູ້ບ່າວ ອາຍໄດ໋ນີ້ ແຕ່ຂະໜາດອາຍໄດ໋ນີ້ພີ່ນ້ອງ. ເຂົາບໍ່ອາຍສ່ຳໃດ. ມາ ມາ ເອົາ ມາແມ່. ອາຍແລ້ວບໍ່ນີ້ນະ ກິນເຜືອກເບິດຖົງ. ປານນັ້ນວະ ປານນັ້ນວ່າອາຍ ກິນຈົນເບິດພີ່ນ້ອງ. ຂ້ອຍກໍປີ້ງປາ. ເອີຍ ມັນຕ້ອງຊິຖ່າຍຄລິບ. ອັນສາວພັດສະລາຊິຍິນນ້ຳໂຄກໃຫ້ຜູ້ບ່າວພີ່ນ້ອງ. ຈະສາວຍິນນ້ຳໃຫ້ກິນຢູ່ປານນີ້ ເພິ່ນວ່າເວົ້າຫຼາຍແລ້ວຕະກີ້ນີ້ ກໍເລີຍຍິນນ້ຳໃຫ້ກິນຊະ. ເຈົ້າຄໍແຫ້ງ. ຍິ້ມຈົນແຂ້ວບໍ່ໄດ້ຮຸບພີ່ນ້ອງເອີຍ ເຂີນ. ຜູ້ສາວງາມອີ່ຫຼີເນາະພີ່ນ້ອງເນາະ ວ່າຍິ້ມຈັ່ງໃດນີ້. ກ້ອງກໍມັນຢາກມືດ. ບໍ່ຢາກເມືອຈາກເມືອງຈຳພອນເດ້. ຜູ້ບ່າວເຊໂປນກັບຜູ້ບ່າວອັນຄຳມ່ວນບໍ່? ເຊໂປນກັບອາດສະພອນ. ເອີ ອາດສະພອນ. ແຂວງດຽວກັນ. ຄົນຜູ້ໄທແມ່ນເພີນະພີ່ນ້ອງ ເວົ້າປະມານນີ້. ເວົ້າຄືກັນແຕ່ບໍ່ຄືກັນເນາະນ້ອງ. ແມ່ນ. ບໍ່ຄືກັນ ຕ້ອງໄດ້ມາອີກເທື່ອສອງເທື່ອສາມ. ແມ່ນບໍ່? ແມ່ນ. ສີມືຕົວນັ້ນແຊບແທ້ບໍ່? ແຊບ. ໂອ້. ຄວາມວ່າຖ່າຍຄລິບຜູ້ສາວເພີນຈົນເອົາຄາງຄ້ຳໃສ່ຫຼັກຫົວ ເບິ່ງເດີພີ່ນ້ອງ. ປາດໂທ້ ເບິ່ງ ຂ້ອຍຢາກຊີມ ຊີມເບິ່ງດູ ແຊບບໍ່? ແຊບຫາກຳໂທ. ເວົ້າເບິ່ງເດີ ຕອນນີ້ອ້າຍຮູ້ສຶກວ່າອ້າຍເມົາຢາດົມນີ້ແຫຼະ. ມັນນະພີ່ນ້ອງ ຢາກກິນເຂົ້າແຮງ ດົມແຕ່ຢາດົມ. ປັບບັກສິບ ຫິວເຂົ້າແຮງວ່າຊັ້ນ ຢາດົມຈະເປັນວິນແຫຼະ ປີນກັນຫົວເຂົ້າເຮືອນເພິ່ນອີກ. ນະພີ່ນ້ອງ. ລິງທຳມະຊາດຕິ. ມື້ນີ້ພີ່ນ້ອງ ເຮົາຊິມາເບິ່ງລິງ ແບ້ອັນນີ້ ອ້າວ ໄດ້ເຫັນກັນເອງ ລິງເສຍ. ໄປແຫຼະ ຍ່າງໄປແກ່ງສູ່ເຮົາ ໝູ່ຊ່ອງກໍຫຼາຍຄົນຈົນເຂົາອອກມາ. ມາເບິ່ງ ບ່າວ ລາວຊື່ຫຍັງວະ ຂ້ອຍລືມພີ່ນ້ອງ. ລາວບໍ່ໄດ້ເກັບໄວ້ໃນໃຈເດ້. ເພິ່ນຕຳໝາກຖົ່ວ. ບໍ່ຈຳ ບໍ່ຕ້ອງຈຳດອກ ຄົນບໍ່ສຳຄັນນະ. ເບິ່ງສາວພັດສະລາຕຳໝາກຖົ່ວພີ່ນ້ອງນີ້. ສາວພັດສະລາ. ປີ້ງປາ. ຊື່ກໍງາມ ຄົນກໍງາມ. ບໍ່ແມ່ນລອຍແຂນ. ລາວເຂີນຈົນຊິເອົາສາກນັ້ນດຶກໃສ່ຫົວເພິ່ນນະພີ່ນ້ອງ. ຕຳຈົນຊິບໍ່ແຫຼກມື້ນີ້. ນີ້ພີ່ນ້ອງ ເຂົ້າເຊົ້າ ເຂົ້າເຊົ້າກໍຈົນບໍ່ເຊົ້າແຫຼະ ຈົນ 10 ໂມງຍັງບໍ່ພາກັນໄດ້ກິນ. ປະຢັດເຂົ້າເດ້. ກິນເຂົ້າຄາບດຽວ. ກະຈັ່ງຊັ້ນແຫຼະຄັບ ຕາມພາສາເພິ່ນ. ເຜົາ. ຄົນທີ່ຢາກກິນໄຂ່ບໍ່ວ່າເນາະ ບໍ່ວ່າຄົນທີ່ກິນໄຂ່ບໍ່ໄດ້. ຍັງອີກຢ່າງໜຶ່ງທີ່ຍັງບໍ່ທັນເຮັດ ທອດໄຂ່ ນີ້ພີ່ນ້ອງ. ຖ້າຊັ້ນລາວບໍ່ອ່ານ ລາວບໍ່ກ້າກິນເຂົ້າບໍ່ນະ ອັນສາກໍຊິອ່ານໄດ້ອີກແຫຼະເອງ. ຢາກກິນເຂົ້າຈົນຕາຍ. ສາວພັດສະລາໂຊສີມືໃນການທອດໄຂ່. ມາຕິ ຂອງຂ້ອຍມັນຍ້ອນແສງແມ່ນບໍ່ນະ ຈັກຊິບໍ່ເຫັນເລີຍ ເພາະວ່າເລນມັນຂູດ ມັນຄືຂູດມາເລີຍເດ້. ຂ້ອຍຕ້ອງຢູ່ທາງນີ້ຄືກັນລະ. ອັນນີ້ຄືເບື້ອງຫຼັງຂອງສາວນີນາ ຖ່າຍຄລິບພີ່ນ້ອງ ເພື່ອຊິໄດ້ແຕ່ລະຄລິບບໍ່ແມ່ນງ່າຍ ເບິ່ງເນາະ. ໂອ້ ລາວສູ້ມັດກັບວິຊາກັງຟູ ໃສ່ຜັກຫອມນຳເປັນຕາແຊບ ເກາະເຮືອນເນາະ ຄັນຊັ້ນກໍຮຽບຮ້ອຍຕົກ. ເຈົ້າເບິ່ງດີໆເດີ ຊານເຈົ້າຍ່າງອອກມາບົບນີ້ ຂ້ອຍຊິບອກໃຫ້ຊະ. ຂ້ອຍບໍ່ປີນເດີ ຂ້ອຍຊິຈັບໄມ້ນີ້ໄວ້ ກໍໄມ້ໄວ້ວ່າຊັ້ນນ້ອງວ່າ ເພາະວ່າກ້ອງມັນຍ້ອນແສງ. ເອງບໍ່ເຫັນຕະຫຼິວເລີຍ ມັນເວລາເຮົາປີນ ມັນປີນຍາກ ມັນໝຸນ ຖອດໄຂ່ແມ່ນ ແມ່ນບໍ່ອີ່ຫຼ້າ? ແຕ່ ເບິ່ງ ພັດສະລາ ສາວນາຍເນາະ. ໂອ້ ຄືຫອມຄັກແທ້. ສອງຄົນອອກໄປຖ່າຍຢູ່ຂ້າງນອກ ຕະລາງປີນທ້ອງ ເກີເດ້. ຂ້ອຍເບິ່ງນີ້ ຜູ້ໜຶ່ງຜູ້ນ້ອງຢາກກິນເຂົ້າແຮງແລ້ວ ຫຍັບເຂົ້າມາ ຫຍັບເຂົ້າມາພີ່ນ້ອງ ເບິ່ງຄັກແລ້ວ. ມີເຂົ້າ ຊວນໄປກ່ຽວເຂົ້າຢູ່ນາ. ໂອ້ຍ ດຽວອີ່ຫຼ້າ ຊວນອ້າຍໄປກ່ຽວເຂົ້າແບກເຂົ້າໄດ້ເດ້. ອ້າຍ ບ່າວນາຍພາອ້າຍໄປແບກເຂົ້າຢູ່ໄຊສົມບູນ. ໂອ້ຍ ອ້າຍແບກຈົນຫຼັງກົດຫຼັງແຂງ. ບ່າວນາຍນີ້ແບກຢູ່ບໍ່ເນາະ? ບໍ່ແມ່ນຄອນເທັນອີ່ຫຼ້າ ລາວບອກວ່າອ້າຍນະບໍ່ຊ່ອຍລາວເລີຍ ລາວວ່າ ມີແຕ່ອ້າຍແບກເຂົ້າຈົນແລ້ວ. ເບື້ອງຫຼັງພີ່ນ້ອງ ບໍ່ຢາກເວົ້າວ່າ ຂ້ອຍຊິເອົາຄລິບນີ້ໄປປະຈານນີ້ ປະຈານບ່າວນາຍເລີຍ ບ່າວນາຍເດີພີ່ນ້ອງ ເບິ່ງຄັກໆເດີ. ໃຜເວົ້າຍ້ອງບ່າວນາຍ ຢອກສາວເກັ່ງຈັ່ງຊັ້ນຈັ່ງຊີ້ຫັ້ນ ຄອນເທັນ ສາວຢູທູບເບີລາວເນາະ. ໂອ້ ຕ້ອງສູ້ຊີວິດ ສູ້ຊີວິດຄັກລະວ່າ ໄປຊິໄດ້ແຕ່ລະຄລິບ. ເບິ່ງດູພີ່ນ້ອງ ແມ່ນບໍ່ລະ? ໄອ້ມັນຢາກກິນເຂົ້າແຮງ. ບ່າວທາງຫຼັງນີ້ຊິຫານກິນເຂົ້າຢູ່ບໍ່? ຂ້ອຍຢ້ານແຕ່ອາຍຢູ່ເດີພີ່ນ້ອງ. ປ້ອນໃຫ້ແດ່ເດີ. ປ້ອນແຕ່ອາຍເດີ. ບໍ່ກ້າກິນແລ້ວປ້ອນໃຫ້ເລີຍເດີ. ຢາກກິນເຂົ້າແຮງພີ່ນ້ອງ ບໍ່ມີການອາຍເດີລຸ້ນນີ້. ບໍ່ມີການອາຍເລີຍລຸ້ນນີ້. ແມ່ນ ລຸ້ນນີ້ຜະລິດມາໜ້ອຍ. ກິນເຂົ້າ ບໍ່ຄ່ອຍມີລຸ້ນນີ້ ຜະລິດມາໜ້ອຍນ້ອງວ່າ. ເອົາມາອີກ ຂອງມາ. ປ້າ ພີ່ນ້ອງ ເພິ່ນກິນເຂົ້າຜູ້ດຽວເບິດສອງຕິບ ພິລຶກພະໂລ ອັນນັ້ນກໍເບິດພີ່ນ້ອງ. ເບິ່ງດີໆ ເບິ່ງດີໆ. ຂ້ອຍກິນ ຟັງສຽງນ້ຳອະ. ອາມັນ ລາວຕູ້ໃສ່ເຈົ້າ ເຈົ້າກິນເຂົ້າຫຼາຍ. ປ້າ ຄຳເຂົ້າໃຫຍ່ ນ້ອງ ຍັງໄປລັກກິນໝາກຖົ່ວອີກນະ. ຍັງບໍ່ອີ່ມ. ເອົ້າ ສົມກະໂຕລາວຢູ່ແລ້ວມື້ນີ້. ແຊບເນາະພີ່ນ້ອງ ບໍ່ໃຫ້ເບິດໄດ້ຈັ່ງໃດ ມັນແຊບ. ຍັງຈະປີ້ງປາ ຕຳຖົ່ວ ທອດໄຂ່ ມັນກໍສຸດແລ້ວ ແລ້ວກໍກິນກັບຜູ້ສາວງາມ. ມັນກວ່າຫາ. ໂອ້ຍ ໃຜວ່າບໍ່ແຊບເນາະ ມັນກໍສຸດແລ້ວເນາະ ຖືກບໍ່? ນານ ໂອ້ ເຈົ້າຍັງຊິມາເສຍຫາຍຂ້ອຍອີກ. ໂອ້ຍ ປີໜ້າລາວມາກ່ຽວເຂົ້າຊ່ອຍ ເນາະ. ເອີ ລາວກ່ຽວເຂົ້າບໍ່ເປັນພີ່ນ້ອງ ລາວຮູດເອົາ. ສອນຂ້ອຍແດ່ແຫຼະ. ໂອ້ຍ ຄັນເຈົ້າມາຮູດອັນເຂົ້າພັນບ້ານຈຸຂ້ອຍ ຢ້ານມືຈະໝຸ່ນເບິດຢູ່. ຍັງໜ້ອຍດຽວ. ປັງ ໂອ້ຍ ຖ້າຮູດເຂົ້າໜ້າເຈົ້າກໍເບິດແລ້ວ ບໍ່ເຫຼືອແລ້ວມືຂ້ອຍນະ. ໝຸ່ນແທ້. ແຊບອີ່ຫຼີເນາະ. ຕ້ອງ ຂອບໃຈສາວນີນາ ແລະກະສາວພັດສະລາເນາະພີ່ນ້ອງ ທີ່ເຮັດກັບເຂົ້າ. ໂອ້ຍ ແຊບຫຼາຍ. ແບບນີ້ລະຊິໄດ້ມາ ແລ້ວກໍບາງທີບໍ່ໄດ້ເມືອຈາກແບບມື້ວານນີ້ເນາະ ມື້ນີ້ຊິໄດ້ຄ້າງຢູ່ນີ້ແຫຼະປະມານຈັກເດືອນໜຶ່ງເນາະ. ຈິດໃຈ ຈິດໃຈແຮງ. ແລ້ວລະພີ່ນ້ອງ ບັດນີ້ຕຽມໂຕເມືອ. ເມືອແລ້ວຄັບ ເມືອແລ້ວ. ຍັງແທ້ໂຕ ຍັງບໍ່ໄດ້ເມືອ. ເມືອນະອີ່ຫຼ້າ. ຫາເດ້ ຊິໄປເຮັດຄອນເທັນອີກຄົນໜຶ່ງຊະ ອີກຄອນເທັນໜຶ່ງພີ່ນ້ອງ ເຮັດໄດ້ຊະ. ຖາມເດ້ ວ່າຊິກິນເຂົ້າແລ້ວຢາກກິນສົມເດ້ ບໍ່ຢາກກິນຫວານ. ປ້າ ມະຂາມຂ້ອຍກໍຄວາມມາດົກ. ມີຢູ່ບໍ່ໃນເຮືອນເຈົ້າ? ມີແນ່. ໄປກິນນຳໄດ້ບໍ່? ໄດ້. ໂອເຄ ປ້າບັກຊິບອີກແລ້ວ. ເຈົ້າແລ້ວເປັນຄົນຂຶ້ນ. ຂຶ້ນບໍ່ເປັນເດ້. ຂ້ອຍວ່າເຈົ້າຂຶ້ນໜ້າຊິເກັ່ງຢູ່ແນ່ ຜູ້ກົມຂ້າມຂ້ອຍຄວາມມາດົກ. ໂອ້ ໂຕຄືວ່າຈັ່ງຊັ້ນ ໂຕວ່າລາວຄືລິງບໍ? ແມ່ນ. ຄັນເອົາລິງມາທຽບນີ້ແຍກບໍ່ຢາກອອກພີ່ນ້ອງ ເວົ້າຫຍອກ ຂ້ອຍວ່າຫຍອກຊື່ ໆ. ບໍ່ຢາກເມືອເລີຍເດ້ບັດນີ້ ມື້ກີ້ນີ້ບໍ່ຢາກເມືອເນາະ.